ບາຍດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດທຸກຜູ້ທຸກຄົນເນາະ ບໍ່ວ່າຈະເປັນພໍ່ແມ່ພີ່ນ້ອງທາງຝັ່ງລາວ ຫຼືທາງຝັ່ງໄທ ຫຼືທາງຕ່າງປະເທດ ກະຍິນດີຕ້ອນຮັບສູ່ຊ່ອງບ່າວຕ້ອມບ່າວລາວ Channel ຄືເກົ່າພີ່ນ້ອງ. ມື້ນີ້ກະໄດ້ມາວັດທັນໃຈອີກຮອບໜຶ່ງພີ່ນ້ອງ ເພາະວ່າມື້ວານນີ້ຫັ້ນມາກັບສາວສຸກ ໄດ້ໂຊກພີ່ນ້ອງ ມື້ນີ້ກໍເລີຍມາແກ້ເນາະ ພີ່ນ້ອງເນາະ ຊື້ນ້ຳມາຖວາຍເພິ່ນ. ມື້ນີ້ດຽວບ່າວຕ້ອມຊິພາຂຶ້ນໄປເທິງພີ່ນ້ອງເນາະ ໄປບູຊາຂັນຫ້າ ແລ້ວກະບູຊາອັນນັ້ນ ຖວາຍນ້ຳໃຫ້ເພິ່ນເນາະ. ໄປບູຊາຂັນຫ້າກ່ອນພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງ ສາວສຸກກະຊິມາບູຊາດອກໄມ້ ແລ້ວກະຂັນຫ້າເນາະ ໃຫ້ບ່າວຕ້ອມເພິ່ນ. ລົງໄປຖ່າຍພຸ້ນ ແລ້ວເຮົາເອົານ້ຳມາ. ວ່າມື້ນີ້ວັນພະ ຄົນມາຫຼາຍໆ ວັນພະໃຫຍ່ ຄົນ 15 ຄ່ຳ ຄົນຫຼາຍພິເສດເນາະ. ເອົາໃຫ້ບ່າວຕ້ອມໄປເອົານ້ຳມາເລີຍ ເຮົາກໍມານັ່ງລໍກ່ອນ. ນີ້ ມື້ວານນີ້ກໍມາພີ່ນ້ອງ ມື້ນີ້ກໍເອົານ້ຳມາຖວາຍພີ່ນ້ອງ. ມື້ນີ້ບ່າວຕ້າມາ ກັບບ່າວຕ້າກັບບ່າວແສງກໍມາພີ່ນ້ອງ. ແມ່ນ ຈັກໜ້ອຍຈັ່ງຊິໄປຖ່າຍຄລິບໃຫ້ເພິ່ນເນາະ ສາວສຸກ. ພໍບ່າວຕ້າ ບ່າວແສນ ບ່າວຫວຽດ ເພິ່ນມາກັບຄອບຄົວເພິ່ນຄືກັນ. ລົງໄປເຮົາຈຶ່ງທັກທາຍເພິ່ນເນາະ. ແມ່ນ ຈັກໜ້ອຍຈະໄປທັກທາຍ. ໃຜກໍມາເສີມດວງເນາະ ສາວສຸກ. ຢ່າລະເຮົາມາຂໍພອນຂໍໂຊກ ບ່າວຕ້ອມຊິມາຖ້າຖວາຍນ້ຳຊື່ໆເນາະ. ເອົາແນວມາໃສ່ນ້ຳຢາກ່ອນ. ມາພີ່ນ້ອງ ບັດນີ້ຊິພາໄປທັກບ່າວຕ້າ. ບ່າວຕ້າເພິ່ນກຳລັງ ບ່າວຕ້າສະບາຍດີ FC ແດ່ບ່າວຕ້າ. ມາເລີຍເດ້. ໂອ້ ວ່າລາງວັນທີໜຶ່ງແລ້ວນະນີ້. ຍັງເອົາຫຼາຍແທ້. ວັນທີ 16 ຊະດອກ. ອໍ ລາງວັນທີໜຶ່ງເລີຍ. ສາວສຸກກໍຊິບໍ່ໄດ້ໃຊ້ສູດນີ້ບໍ່ ສາວສຸກ? ຈົດເປັນຈົດເລີຍເນາະ. ເອີ ເນາະ ກັບບ່າວຕ້າກໍເຄີຍມາເລື້ອຍຢູ່ພີ່ນ້ອງເນາະ ແຕ່ບໍ່ໄດ້ສ້າງແບບວ່າບ້າເດ້. ເຄີຍບ້າເທື່ອດຽວເນາະ. ເພິ່ນມັກມາວັດທັນໃຈໄດ້ບໍ່ຕາ? ແມ່ນ ກະເຄີຍບ້າເທື່ອໜຶ່ງພີ່ນ້ອງເນາະ ເລື່ອງລົດ. ກໍຖືວ່າ ໄດ້ແລ້ວ ສົມຫວັງເນາະ. ສົມຫວັງພີ່ນ້ອງເນາະ ແຕ່ວ່າກໍຄືວ່າແຫຼະພີ່ນ້ອງເນາະ ຖ້າໄດ້ກໍສູ້ເອົາແນະນຳແດ່ເດີ. ແມ່ນ ບໍ່ແມ່ນວ່າຊິອັນບ້າຢ່າງດຽວ ບຸນຢ່າງດຽວເນາະ. ບ້າຢ່າງດຽວ ຕ້ອງມີການແບບສູ້ຊົນ ບຸກບືນເພື່ອຊິໄດ້ມາ. ໄດ້ມາສອງຄົນນີ້ບໍ່? ແມ່ນ ມາສອງຄົນໄດ້ມື້ນີ້. ມື້ວານນີ້ອັນມາແລ້ວເທື່ອໜຶ່ງໄດ໋. ມາແລ້ວບໍ່? ແມ່ນ ພໍດີອັນມາສົ່ງເອື້ອຍ ແລ້ວກະແວະ ບາດນີ້ກະມາອີກມື້ນີ້ ເພາະວ່າໂຊກນຳເພິ່ນ. ເອົ້າ. ແມ່ນ ເພິ່ນໃຫ້ໂຊກ ບ່າວຕ້ອມໄດ້ຖືກ. ນັ້ນນະເນາະ. ຂ້ອຍຫັ້ນບໍ່ຖືກ. ໄດ້ບໍ່ຫຼາຍບໍ່ຕາເອີຍ ແສນໜຶ່ງ. ພໍໄດ້ຄ່ານ້ຳມັນ. ມາແສນໜຶ່ງກໍໄດ້ຫຼາຍລ້ານເຕີບໄດ໋. 9 ລ້ານປາຍ. ເພາະວ່ານີ້ນັ້ນວ່າຊິມາແລ້ວ ແຕ່ວ່າແຕ່ລະຄົນນັ້ນບໍ່ໄຫວ. ແຈ້ງເດ້. ແລ້ວຄັນມາກໍໄດ້ໂຊກນຳກັນ. ດຽວຈັກໜ່ອຍຊິພາໄປເບິ່ງ ທູບຕົວນັ້ນຍັງບໍ່ໄດ້ ທູບຕົວນັ້ນຍັງບໍ່ໄດ້ລົບຊ້ຳປະຈັກນະ. ໂດຍ ໂດຍ. ມື້ວານນີ້ໃຫ້ເພິ່ນເລາະອັນປັກທູບປູ່ລືສີແຖວນັ້ນນີ້ ທູບມາຖົງໜຶ່ງປັກເບິດເລີຍ ວ່າບໍ່ເອົາເມືອວ່າຊັ້ນ. ເພິ່ນກໍເລາະປັກຜູ້ດຽວເພິ່ນ ແລ້ວເພິ່ນກໍເຫັນນະ. ມາໂຕຂ້ອຍຈູດພັດ ໂອ້ຍ ອອກຜິດໝ່ອງ ຈູດນະ ເຫັນ 877 ແລ້ວ 77 ນະ ມັນຢູ່ທາງກາງ ບໍ່ຢູ່ທ້າຍ. ຖືກໄທ ຖືກລາວ ເພິ່ນຖືກລາວ. ໄທຫັ້ນ ໄທກໍຊື້ ແຕ່ບໍ່ອອກ ບໍ່ອອກລາວ ມີຄົນນຳ. ພີ່ນ້ອງ ວັນຈັນນຳໃໝ່ເນາະ. ເອົາໂຊກນຳກັນ. ບ່າວຕ້າມາຈັກຄົນນີ້ຫະ? ສະບາຍດີ ມາເອົາໂຊກເນາະມື້ນີ້ເນາະ. ແມ່ນ ເອົາໂຊກເອົາລາບກັນ. ວັນພະເດ້. ຂໍໂຊກຂໍເຮງກ່ອນ. ແມ່ນ. ໄປວັດປະທັບພູນ. ຄົນຫຼາຍຂະໜາດພີ່ນ້ອງ ຂັນບາດເຕັມ. ເມື່ອເລື່ອງຂອງໜໍ່ໄມ້ເກົ້າຢ່າງ ເງິນຄຶກກອງເງິນໜຶ່ງກ້ອນ ຄຳຮ້ອຍຂັນຫ້າຂັນມາເປັນ ມາຂໍຖວາຍບູຊາແກ່ບາດ ໝູ່ຂ້ານ້ອຍມາໃນມື້ນີ້ ໄດ້ມາແຕ່ງຂັນຂໍ ໄດ້ມາຍໍຂັນແກ້ ໄດ້ມາຂໍແກ້ບາດ ພໍ່ອອກຈັນທະວົງ ແມ່ອອກສຸກສັນ ພ້ອມຄອບຄົວ ມາຈາກບ້ານສົມພັນວິໄລ ເມືອງອຸທຸມພອນ ແຂວງສະຫວັນນະເຂດ ຖວາຍນ້ຳດື່ມ 5,000 ຄຸນພະພຸດ ຄຸນພະທຳ ຄຸນພະສົງ ຄຸນພະສີລັດຕະນະໄຕ ພະບາລະມີຫຼວງພໍ່ທັນໃຈ ແລະ ສິ່ງສັກສິດທັງຫຼາຍ ທີ່ປົກປັກຮັກສາວັດວາສາສະໜາຢູ່ໃນສະຖານທີ່ແຫ່ງນີ້ ຂໍຈົ່ງໄດ້ຮ່ວມອະນຸໂມທະນາບຸນກຸສົນໃນຄັ້ງນີ້ ຂໍໃຫ້ເປີດໂຊກຊະຕາ ຂໍໃຫ້ເປີດວາດສະໜາ ຂໍໃຫ້ເປີດທຸລະກິດ ໜ້າທີ່ວຽກງານ ຂໍໃຫ້ເປີດຊັບໃນດິນ ຂໍໃຫ້ເປີດສິນໃນນ້ຳ ຂໍໃຫ້ໄດ້ດວງຕາອັນເຫັນທຳ ຂໍໃຫ້ພົບແສງສະຫວ່າງ ຂໍໃຫ້ເປີດປະຕູເງິນ ຂໍໃຫ້ເປີດປະຕູທອງ 16 ຊັ້ນຟ້າ 15 ຊັ້ນດິນ 14 ຊັ້ນບາດານ ພຸດໂທເປີດ ທຳໂມເປີດ ສັງໂຄເປີດ ສາທຸເດີ ເປີດໃຫ້ເງິນໄຫຼນອງ ເປີດໃຫ້ທອງໄຫຼເຂົ້າ ໃຫ້ຊື້ໄດ້ຂາຍໝານ ໃຫ້ຈະເລີນໃນໜ້າທີ່ການງານ ຂັ້ນກໍໃຫ້ເລື່ອນ ເງິນເດືອນກໍໃຫ້ຂຶ້ນ ໄປບໍ່ໃຫ້ຄ້າ ມາບໍ່ໃຫ້ຂອງ ໂຊກໝານລ່ຳລວຍ ສາທຸ. ພະວະອະພິວາທະນະສີລິສະນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢາດນ້ຳເດີ ອະນັນຕະໂຂ ທັກຂິນາ ທິນນາ ສັງຄະເມສຸ ປະຕິດຖິຕາ ທີຄາຣັດຕັງ ຫິຕາຍັດສະ ທານັດໂສ ອຸປະກັບປະຕິໂສ ຍາຕິທຳໂມ ຈະ ອະນັນຕິຕະເຕໂຕ ເປຕານາ ມຸດຈະກະຕະຕາ ອຸດາລາ ປະວັນຕະ ພິກຂຸນະມານຸປະທິນາ ຕຸມເມຫິ ໂກນາປະໂສຕັງ ອະນັນປະການເຕ ສາທຸ. ໄປບໍ່ຄ້າ ມາບໍ່ຂອງ. ໃສ່ດອກໄມ້ເດ້. ອົາແມະ. ອອກມາແຕ່ເຈີມຮູບຂອງອີກເທື່ອໜຶ່ງພີ່ນ້ອງ. ປູ່ພະຍານາກ ບ່ອນມາໄຫວ້ມື້ວານນີ້ພີ່ນ້ອງ ບ່ອນບ່າວຕ້ອມມາຂໍເຮງນຳພີ່ນ້ອງເນາະ. ອັນນີ້ກະມາໄຫວ້ຂໍພອນ. ຄືໄຂໄວ້ ອັດໄວ້ພີ່ນ້ອງ ນີ້. ມາພີ່ນ້ອງ ບ່າວຕ້ອມຊິພາມາເບິ່ງບ່ອນທີ່ບ່າວຕ້ອມໄດ້ໂຊກມື້ວານນີ້. ເດີພີ່ນ້ອງ ບ່າວຕ້ອມຈູດທູບ ຄັນຊິຍັງເດີພີ່ນ້ອງ ມັນຢ້ານລົມພັດ. ບ່າວຕ້ອມຊິໄປຈູດ ເອົາບ່ອນໃດ ບ່າວຕ້ອມປັກທູບ. ລົມພັດແລ້ວ ຍັງບໍ່ເຫັນ ລົມພັດແລ້ວ. ເຫັນບໍ່? ບ່ອນທີ່ວ່າເຫັນໂຊກວານນີ້ ລົມພັດແລ້ວ ຫຼືວ່າບໍ່ຈື່ໝ່ອງ? ຈື່ໝ່ອງ ຫຼືວ່າລົມພັດເຫ່ຍລະບໍ່? ທີ່ບ່າວຕ້ອມເພິ່ນເຫັນໃນອັນທູບ. ໜ້າຊິລົມພັດໄປແລ້ວ ລົມພັດໄປແລ້ວ. ຈູດເອງບໍ່ ຫຼືວ່າອັນເຫັນຂອງເຂົາເຈົ້າ? ຂອງເຂົາຈູດພີ່ນ້ອງເນາະ ຂອງເຂົາຈູດແລ້ວບ່າວຕ້ອມໄປເບິ່ງ ຂອງເຂົາເຈົ້າຈູດແລ້ວບ່າວຕ້ອມເລາະປັກທູບແລ້ວເຫັນ ເລາະປັກທູບເຫັນ ແຖວນັ້ນຄືຊິແມ່ນທີ່ພຸ້ນ ບໍ່ເຫັນຊ້ຳເນາະ. ລົມພັດປິວແລ້ວ ບໍ່ມີຢູ່ນີ້. ບ່າວຕ້ອມເລາະປັກຄົນດຽວວານນີ້ ທູບຖົງໜຶ່ງພໍດີເບິດ. ແມ່ນ ໂຊກເລກໃດ ເວົ້າສູ່ພີ່ນ້ອງ FC ຟັງແດ່. ໂຊກເລກລາວພີ່ນ້ອງ ຫວຍລາວພັດທະນາ. ແມ່ນ ມື້ຄືນ ຊື້ຫວຍໄທບໍ່ຖືກ ຊື້ຫວຍໄທມັນອອກ 46 06 ເນາະ ບ່າວຕ້ອມຊື້ 26 ມັນອອກ 06 ເກືອບ ບ່າວຕ້ອມມານຳເລກລາວອີກພີ່ນ້ອງເນາະ ກໍເລີຍຖືກໄປຢູ່ປະມານເງິນກີບ ຊື້ໄປປະມານ 100,000 ພີ່ນ້ອງເນາະ ຫຼືວ່າ 150 ບາດ 150 ບາດ ແມ່ນແຫຼະ ຖືກ 150 ບາດ ໄດ້ຢູ່ປະມານ ໄດ້ຫຼາຍເຕີບແລ້ວພີ່ນ້ອງເນາະ. ຖ້າເປັນເງິນບາດກໍປະມານ ໝື່ນກວ່າບາດ ຮອດບໍ່ໝື່ນ ຮອດເນາະ ປະມານໝື່ນ ພີ່ນ້ອງ. ກໍດີໃຈແຮງພີ່ນ້ອງ ມື້ຄືນຖືກເລກໂຊກແລ້ວ ກໍເລີຍມື້ນີ້ມາຕໍ່ອີກເນາະພີ່ນ້ອງເນາະ ມາວັດທັບໃຈກັບສາວສຸກອີກ ຊື້ນ້ຳມາຖວາຍເນາະ ແມ່ນ ແລ້ວກະ ຊື້ນ້ຳມາຖວາຍ ແລ້ວກະ ປັດໄຈ 100,000 ກີບ ແມ່ນ ປັດໄຈອີ່ຫຍັງເພິ່ນ ບູຊາເພິ່ນ ປະມານນັ້ນພີ່ນ້ອງ. ນີ້ມາເອົາໂຊກຢູ່ນີ້ ມື້ໜ້າໂຊກເຮົາຈຶ່ງມາອີກເນາະ ມາເບິ່ງໂຊກ. ບ່າວຕ້ອມເພິ່ນຮັກຕາໄວດອກພີ່ນ້ອງເອີຍ ເຫັນໂຊກໝ່ອງນັ້ນໝ່ອງນີ້. ຮະ ນີ້ມາເອົາໂຊກ ໃຜເນາະເອົາມາໄວ້ນີ້? ມັນປິວມາພີ່ນ້ອງ ປິວມາບໍ່? 565 565 ຄືວ່າມື້ຄືນນີ້ກໍອອກຄັກແທ້ພີ່ນ້ອງເນາະ 626 ຄັນບໍ່ຕ້ອງຊື້ສາມໂຕກໍຖືກ ຊື້ສາມໂຕ ທີນີ້ກໍ 565 ອີກ ເໝາະອີກນີ້ພີ່ນ້ອງ 565 ມື້ 626 ມື້ວັນຈັນພີ່ນ້ອງເນາະ ເລກລາວ ຈັບເລີຍ 565 ປະມານນີ້ເລີຍ ດຽວຊິສຸ່ມຫົກໂຕ ວານນີ້ຫັ້ນ ນ້ອງມິວຫັ້ນຢາກໄດ້ເສືອແບບນີ້ເລີຍ ຢາກໄດ້ເສືອໂຕນ້ອຍນີ້ ເສືອໂຕນ້ອຍ ນາມສັດເລກໄທນະ ຄືອັນເລກເສືອເນາະ ເສືອ ເອື້ອຍນາງເລີຍຈູງອອກກ່ອນຫັ້ນເດ ແມ່ນ ກໍເລີຍບໍ່ໄດ້ໃສ່ໃຈ ແມ່ນ ອອກເລກເສືອອີ່ຫຼີ ກັບໄປທາງຈຸດນີ້ ສຳລັບຄລິບນີ້ກໍປະມານນີ້ເລີຍເນາະພີ່ນ້ອງເນາະ ເອົາ ຂໍຫົກໂຕນຳເພິ່ນພີ່ນ້ອງ ໄປຊິເອົາເມືອໄປສົ່ງຄືນ ບ່າວຕ້ອມເພິ່ນມັກສຸ່ມຫວຍລາວພັດທະນາຫົກຕົວ ຕົວລະອັນ 1000 ກີບ ຫຼືວ່າປະມານ 1 ບາດ 1000 ກີບກໍ 400 ລ້ານເດ້ພີ່ນ້ອງ 400 ລ້ານກີບໄດ໋ ເປັນເງິນບາດກະ ໂອ້ ເຄິ່ງລ້ານແລະ ປະມານ 5-6 ແສນບາດພຸ້ນແຫຼະ ແມ່ນ 1000 ກີບ ຫຼືວ່າ 1 ບາດນະພີ່ນ້ອງ ແມ່ນ ຫົກໂຕ ຫົກຕົວ ມາຂໍໂຊກຂໍລາບນຳເພິ່ນພີ່ນ້ອງເອີຍ ທີ່ເພິ່ງທາງໃຈເນາະ ແມ່ນ ທີ່ເພິ່ງທາງໃຈ ເພື່ອເຮົາຊິໄດ້ມາທາງນີ້ເທື່ອໜຶ່ງ ເພາະວ່າດົນເຕີບຢູ່ ແມ່ນ ທີ່ຈິງກໍບໍ່ໄດ້ໄກຈາກບ້ານເຮົາປານໃດໃດ ເປັນທາງເລີຍມາທາງທ່າແຂກນີ້ ກໍພໍໄປພໍມາບໍ່ໄດ້ໄກ ກໍມື້ນີ້ວັນພະຄົນຫຼາຍເນາະ ບ່າວຕ້ອມ ແມ່ນ ຄົນຫຼາຍ ຄົນກໍຍັງສັດທາຫຼາຍຄືເກົ່າ ປິ່ນກ້ອງມາທາງ ເຫັນ ໜ້າວັດກະງາມໆ ພີ່ນ້ອງເອີຍ ໃຜມາກໍຕ້ອງເຊລຟີຈຸດນີ້ ແຈ້ງງາມມຸມນີ້ ກ່ອນກັບຂໍຖ່າຍຮູບກ່ອນເນາະ ກໍມາຮອດເຮືອນແລ້ວພີ່ນ້ອງ ກິນເຂົ້າຫາກະແລ້ວພີ່ນ້ອງເນາະ ຫາກະຮອດມື້ກີ້ນີ້ ປ້າ ເມື່ອຍແຮງພີ່ນ້ອງເນາະ ເພື່ອຂັບລົດມາຮອດ ສຳລັບຄລິບນີ້ບ່າວຕ້ອມກະຂໍຈົບໄປພຽງເທົ່ານີ້ກ່ອນພີ່ນ້ອງ ຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ບ່າວຕ້ອມເນາະພີ່ນ້ອງເນາະ ໂດຍການຂ້າມໂຄສະນາ. ສຳລັບຄລິບນີ້ບ່າວຕ້ອມຂໍກ່າວຄຳວ່າ ສະບາຍດີ ບາຍພີ່ນ້ອງ.